ຂະບວນການຄ້າຊິ້ນສ່ວນສັດປ່າຫາຍາກຂ້າມຊາດ ມີການປົກປິດອຳພາງເປັນຢ່າງດີ, ສາມາດຜ່ານ ຕມ ຫຼາຍປະເທດ ແຕ່ມາຖືກຈັບຢູ່ ສປປ ລາວ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງຂະບວນການຄ້າຊິ້ນສ່ວນສັດປ່າຫາຍາກຂ້າມຊາດ, ເຊິ່ງວ່າມີການປົກປິດ, ມີການອຳພາງໄວ້ເປັນຢ່າງດີ, ແຕ່ສາມາດຜ່ານຫຼາຍປະເທດ, ພໍມາຮອດລາວຖືກຈັບທັນທີ. ຕາມການລາຍງານຂ່າວຂອງແຟນເພຈຂ່າວສານກະສິກຳ ແລະ ສິ່ງແວດລ້ອມໃຫ້ຮູ້ວ່າ ໃນວັນທີ 15 ພຶດສະພາ 2026 ທີ່ຜ່ານມານີ້, ເຈົ້າໜ້າທີ່ພາສີ, ເຈົ້າໜ້າທີ່ຕຳຫຼວດກວດຄົນເຂົ້າເມືອງ ແລະ ກໍເຈົ້າໜ້າທີ່ກັກກັນພືດສັດປະຈຳສະໜາມບິນສາກົນວັດໄຕ ໄດ້ດຳເນີນການກວດກາສຳພາລະຜູ້ໂດຍສານຂາເຂົ້າ ແລະ ສາມາດສະກັດກັ້ນການລັກລອບຂົນສົ່ງຊິ້ນສ່ວນສັດປ່າສະຫງວນຫວງຫ້າມຂ້າມຊາດ. ຜ່ານການກວດກາສຳພາລະຂອງຜູ້ໂດຍສານດ້ວຍເຄື່ອງເອັກສະເຣຂອງສະໜາມບິນ ໃນຖ້ຽວບິນ QV924 ເວລາປະມານ 15 ໂມງ 30 ນາທີ, ພົບຜູ້ຕ້ອງສົງໄສເປັນເພດຊາຍໜຶ່ງລາຍ, ເຊື້ອຊາດສັນຊາດຫວຽດນາມ. ຕົ້ນທາງຂອງການເດີນທາງແມ່ນມາຈາກປະເທດແອງໂກລາ ໃນວັນທີ 12 ພຶດສະພາ 2026 ດ້ວຍຖ້ຽວບິນ EK794 ຜ່ານມາຫຼາຍປະເທດ, ກໍຄືຜ່ານມາສອງສາມປະເທດ ມາຍັງ ສປປ ລາວ. ພໍຮອດສະໜາມບິນເນາະ, ຊາຍຄົນດັ່ງກ່າວໄດ້ທຳທ່າມີພິລຸດ. ເຈົ້າໜ້າທີ່ປະຈຳສະໜາມບິນສາກົນວັດໄຕຈຶ່ງໄດ້ທຳການກວດສອບຢ່າງລະອຽດ. ຫຼັງຈາກການກວດສອບໂດຍການທຸບເບິ່ງດ້ານໃນ, ຈຶ່ງໄດ້ພົບເຫັນວ່າມີວັດຖຸຕ້ອງສົງໄສຊຸກເຊື່ອງຢູ່ດ້ານໃນຮູບປັ້ນເຄື່ອງທີ່ລະນຶກຢ່າງມິດຊິດ. ຈາກການກວດກາຕົວຈິງພົບເຫັນຊິ້ນສ່ວນຄ້າຍຄືສັດປ່າສະຫງວນ ຫຼືວ່າເປັນສັດປ່າຫວງຫ້າມ, ເຊິ່ງປະກອບມີຊິ້ນສ່ວນຂອງໜໍ່ແຮດຈຳນວນສີ່ອັນ, ນ້ຳໜັກລວມແມ່ນ 10.1 ກິໂລກຣາມ, ເຊິ່ງວ່າຊັ່ງລວມກັບບັນຈຸພັນ ຫຼືວ່າໂຕທີ່ໃສ່ປົກປິດອຳພາງ ກໍຄືຮູບປັ້ນເນາະ. ອັນນີ້ກໍຄືເນື້ອໃນຂອງຂ່າວທີ່ວ່າເກີດຂຶ້ນ, ຫຼາຍຄົນອາດຈະໄດ້ເຫັນຂ່າວມີການແຊກັນຫຼາຍໃນໂຊຊຽວຂອງລາວໃນປັດຈຸບັນ. ເປັນການອຳພາງທີ່ແນບນຽນສົມຄວນ ຈົນສາມາດຜ່ານມາຫຼາຍດ່ານ, ແຕ່ວ່າມາຈົບທີ່ ສປປ ລາວ ຂອງເຮົາ, ຖືວ່າຕຳຫຼວດລາວນີ້ເກັ່ງຫຼາຍເນາະ. ຫຼັງໆມານີ້ພົບເຫັນຂະບວນການຄ້າຊິ້ນສ່ວນສັດປ່າຂ້າມຊາດຫຼາຍຂຶ້ນຢ່າງເຫັນໄດ້ຊັດເຈນ. ຍ້ອນໄປໃນຕົ້ນເດືອນ ເຈົ້າໜ້າທີ່ທາງການໄທກໍຄືຍຶດງາຊ້າງໄດ້ປະມານ 200 ກວ່າກິໂລກຣາມ ແລະ ອາທິດທີ່ຜ່ານມາເນາະ ກໍນຳສະເໜີໄປແລ້ວ ກໍຄືຍຶດງາຊ້າງຢູ່ຈັງຫວັດໜອງຄາຍ ກຽມທີ່ຈະສົ່ງມາ ສປປ ລາວ ກະຈຳນວນຫຼາຍເຊັ່ນດຽວກັນ ແລະ ລ່າສຸດກໍຄືໜໍ່ແຮດທີ່ຍຶດໄດ້ທີ່ສະໜາມບິນ ຢ່າງທີ່ເປັນຂ່າວໃນປັດຈຸບັນເນາະ. ຈັ່ງໃດກໍຕາມ ຈົ່ງຊ່ວຍກັນເປັນຫູເປັນຕາ ເພື່ອຕ້ານເລື່ອງຂອງການຄ້າແບບຊິ້ນສ່ວນສັດປ່າເຖື່ອນ ເພື່ອປົກປ້ອງຊີວິດຂອງສັດປ່າທີ່ໃກ້ສູນພັນເນາະ ເພື່ອໃຫ້ກັບມາຢູ່ກັບສະພາບແວດລ້ອມ ແລະ ກໍມີການຂະຫຍາຍພັນເພີ່ມຕື່ມ ເພື່ອໃຫ້ລູກຫຼານຂອງເຮົາໄດ້ພົບເຫັນຕໍ່ໄປເນາະ. ອັນນີ້ຈົບໄປເລື່ອງຂອງການຄ້າຊິ້ນສ່ວນສັດປ່າ. ບັດນີ້ເຮົາມາເບິ່ງເລື່ອງຂອງສິນຄ້າເຖື່ອນທີ່ເປັນສິນຄ້າລາວ ແຕ່ພະຍາຍາມນຳເຂົ້າປະເທດໄທ. ກໍຄືຢາສູບລາວຈຳນວນມະຫາສານກຳລັງທະລັກເຂົ້າສູ່ປະເທດໄທແບບຜິດກົດໝາຍ ຈາກຂະບວນການສິນຄ້າເຖື່ອນໄທລາວ ທີ່ພະຍາຍາມຫຼົບໜີພາສີ ແຕ່ວ່າສຸດທ້າຍໄປບໍ່ລອດ. ມູນຄ່າຂອງສິນຄ້າ ຫຼືວ່າຄວາມເສຍຫາຍໃນຄັ້ງນີ້ບໍ່ຕ່ຳກວ່າ 2 ລ້ານບາດ. ຕາມການລາຍງານຂ່າວຂອງແຟນເພຈກອງສຸລະສັກມົນຕີຂອງໄທໃຫ້ຮູ້ວ່າ ເຈົ້າໜ້າທີ່ໄທໄດ້ຖະແຫຼງຂ່າວການກວດຍຶດຢາສູບເຖື່ອນຈາກຝັ່ງ ສປປ ລາວ ທີ່ບໍ່ຜ່ານພິທີທາງສຸລະກາກອນ ແລະ ກະພະລາຊະບັນຍັດສັບພະສາມິດ ມູນຄ່າກວ່າ 2 ລ້ານບາດ ໃນພື້ນທີ່ອຳເພີບ້ານແພງ ຈັງຫວັດນະຄອນພະນົມ. ກໍລະນີດັ່ງກ່າວ ເຈົ້າໜ້າທີ່ສາມາດທຳການກວດຍຶດໄດ້ເມື່ອວັນທີ 16 ພຶດສະພາ 2026 ໂດຍກອງຮ້ອຍທະຫານພານສະເພາະກິດ ກໍຄື 2101 ກອງກຳລັງທະຫານພານສະເພາະກິດ 21 ໄດ້ສົນທິກຳລັງຮ່ວມກັບໜ່ວຍງານຄວາມໝັ້ນຄົງໃນພື້ນທີ່ອຳເພີບ້ານແພງ. ຈາກການປະຕິບັດງານແມ່ນສາມາດກວດຍຶດເຄື່ອງຂອງກາງເປັນຢາສູບຕ່າງປະເທດ ກໍຄືຢາສູບລາວ ທີ່ບໍ່ຜ່ານພິທີທາງສຸລະກາກອນ ແລະ ກໍພະລາຊະບັນຍັດສັບພະສາມິດ ຈຳນວນ 36 ກະສອບ, ລວມທັງໝົດແມ່ນ 36,000 ຊອງ, ມູນຄ່າຄວາມເສຍຫາຍປະມານ 2,160,000 ບາດ, ພ້ອມທັງຍຶດລົດກະບະໄດ້ຈຳນວນສອງຄັນ ບໍ່ຊາບຍີ່ຫໍ້ ແລະ ກໍບໍ່ມີປ້າຍ ຢູ່ບໍລິເວນພື້ນທີ່ບ້ານໂພໄຊ ໝູ່ 2 ຕຳບົນບ້ານໄຜ່ລ້ອມ ອຳເພີບ້ານແພງ ຈັງຫວັດນະຄອນພະນົມ. ອັນນີ້ກໍຄືໃນຂອງຂ່າວທີ່ວ່າເກີດຂຶ້ນເນາະ ທີ່ວ່າເປັນຢາສູບຂອງລາວ ແຕ່ວ່າໄປເຈີຢູ່ຝັ່ງປະເທດໄທ ກໍຄືເປັນໜຶ່ງໃນຂະບວນການສິນຄ້າເຖື່ອນລະຫວ່າງໄທ ແລະ ລາວ ທີ່ພະຍາຍາມທີ່ຈະລັກລອບນຳເຂົ້າ ໜີພາສີເນາະ ແຕ່ວ່າສຸດທ້າຍໄປບໍ່ລອດ ຖືກເຈົ້າໜ້າທີ່ຂອງໄທເຂົາເຈົ້າຍຶດໄວ້ໄດ້ ແລະ ກໍທຳການຖະແຫຼງຂ່າວ. ຜ່ານຂ່າວສານທີ່ວ່າເຮົາອ່ານໄປເນາະ ຊ່ວງຫຼັງນີ້ກໍຈະມີການລັກລອບຢາສູບ ກໍຄືລັກລອບເອົາຢາສູບຈາກຝັ່ງ ສປປ ລາວ ເຂົ້າໄປຍັງຝັ່ງໄທນີ້ ຄ່ອນຂ້າງທີ່ຈະເຫັນຂ່າວຖີ່ຂຶ້ນ ແລະ ກະຈຳນວນກໍຫຼາຍຂຶ້ນເລື້ອຍໆເນາະ ເຊິ່ງວ່າອັນນີ້ເປັນຂ່າວທີ່ມາແຮງໃນຊ່ວງຫຼັງໆເນາະ. ຫາກກໍຮູ້ວ່າຄົນໄທກໍນິຍົມສູບຢາສູບລາວຫຼາຍຄືກັນ, ຄິດວ່າມີແຕ່ຄົນລາວມັກສູບຢາສູບຂອງໄທເນາະ, ແຕ່ວ່າຊ່ວງຫຼັງໆນີ້ເຫັນຢາສູບລາວທະລັກເຂົ້າໄທຫຼາຍເນາະ. ຈັ່ງໃດກໍຕາມ ຂໍຖາມຜູ້ຮູ້ແດ່ວ່າ ຢາສູບລາວນີ້ມັນກະສາມາດເຂົ້າໄທແບບຖືກກົດໝາຍໄດ້ບໍ່ ຫຼືວ່າມັນບໍ່ຜ່ານມາດຕະຖານ ຫຼືວ່າມັນເປັນຫຍັງບໍ່ ເຂົາຈຶ່ງມັກຈະລັກລອບນຳເຂົ້າ. ບັດນີ້ເຮົາມາເບິ່ງອີກໜຶ່ງຂ່າວ ກໍຄືຂະບວນການລົດຍົນ 35 ຄັນ ທີ່ຈະເດີນທາງອອກຈາກປະເທດກຳປູເຈຍ ຜ່ານ ສປປ ລາວ ມຸ່ງໜ້າໄປທີ່ ສປ ຈີນ ເພື່ອດຶງດູດນັກທ່ອງທ່ຽວຈາກປະເທດລາວ ແລະ ກໍປະເທດ ຈີນເນາະ ທີ່ວ່າຈະເຂົ້າໄປທ່ຽວໃນປະເທດກຳປູເຈຍໃນຊ່ວງລະດູຝົນທີ່ກຳລັງຈະເຂົ້າມານີ້. ຕາມການລາຍງານຂ່າວຂອງແຟນເພຈກຳປູເຈຍ ທະເມເດລີ ບອກວ່າ ຂະບວນລົດຍົນຈຳນວນ 35 ຄັນ ໄດ້ເລີ່ມເດີນທາງອອກຈາກເມືອງຫຼວງຂອງພະນົມເປັນ ເກີດຂຶ້ນໃນຕອນເຊົ້າຂອງວັນທີ 18 ພຶດສະພາ 2026 ນີ້ ມຸ່ງໜ້າສູ່ແຂວງສະຕຶງເຕຣງ ເພື່ອເດີນທາງອອກຈາກປະເທດກຳປູເຈຍ ເພື່ອທີ່ຈະຜ່ານດ່ານສາກົນຕຣາແປງກລຽນ ເຂົ້າສູ່ແຂວງພາກໃຕ້ຂອງ ສປປ ລາວ ມຸ່ງໜ້າຂຶ້ນໄປຍັງແຂວງພາກກາງ ແລະ ພາກເໜືອຂອງ ສປປ ລາວ ເພື່ອໄປຜ່ານດ່ານສາກົນທີ່ບໍ່ເຕັນໃນແຂວງຫຼວງນ້ຳທາ ແລະ ກໍສືບຕໍ່ໄປຫາຈຸດໝາຍປາຍທາງຂອງການເດີນທາງ ກໍຄືແຂວງຢຸນນານຂອງປະເທດຈີນ. ໃນກິດຈະກຳຂະບວນລົດຍົນຂ້າມຊາດ ຫຼືວ່າຄາຣາວານທົວ ພາຍໃຕ້ຫົວຂໍ້ແມ່ນ້ຳຂອງລ້ານຊ້າງ ທັງນີ້ກໍເພື່ອຮ່ວມກັນໂຄສະນາ ແລະ ກໍດຶງດູດນັກທ່ອງທ່ຽວໃຫ້ເດີນທາງມາທ່ຽວຊົມກຳປູເຈຍ ໃນຊ່ວງລະດູຝົນ ຫຼືວ່າລະດູການສີຂຽວ ຫຼືວ່າ Green Season. ໂດຍພິທີສົ່ງຂະບວນການລົດຍົນດັ່ງກ່າວ ໄດ້ຈັດຂຶ້ນຢູ່ທີ່ກະຊວງທ່ອງທ່ຽວກຳປູເຈຍ ພາຍໃຕ້ການເປັນປະທານຂອງລັດຖະມົນຕີກະຊວງທ່ອງທ່ຽວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ປະທານສະມາຄົມການທ່ອງທ່ຽວກຳປູເຈຍໄດ້ໃຫ້ຮູ້ວ່າ ກິດຈະກຳຂະບວນລົດຂ້າມຊາດ ຫຼືວ່າຂ້າມຊາຍແດນໃນຄັ້ງນີ້ ຈັດຂຶ້ນເພື່ອຮ່ວມສະເຫຼີມສະຫຼອງປີທ່ອງທ່ຽວກຳປູເຈຍ ແລະ ຈີນ ກໍຄືການເຂົ້າຮ່ວມໂຄສະນາເຜີຍແຜ່ບັນໂຮບລະດູການສີຂຽວທ່ຽວກຳປູເຈຍ ເພື່ອດຶງດູດນັກທ່ອງທ່ຽວຊາວລາວ ແລະ ຊາວຈີນທີ່ນິຍົມຊົມຊອບການທ່ອງທ່ຽວແບບຂັບລົດຍົນເຂົ້າມາດ້ວຍຕົນເອງ ໃຫ້ເດີນທາງມາທ່ອງທ່ຽວຊົມດິນແດນກຳປູເຈຍ. ຂະບວນລົດຍົນຄາຣາວານໃນຄັ້ງນີ້ຈະໃຊ້ເວລາເດີນທາງທັງໝົດແມ່ນ 23 ວັນ ເພື່ອໂຄສະນາທ່າແຮງບົ່ມຊ້ອນດ້ານການທ່ອງທ່ຽວ. ໃນນັ້ນນັບຕັ້ງແຕ່ວັນທີ 18 ຫາວັນທີ 30 ພຶດສະພາ 2026 ຈະເດີນທາງອອກຈາກກຳປູເຈຍ ຜ່ານປະເທດລາວ ມຸ່ງໜ້າສູ່ແຂວງຢຸນນານຂອງປະເທດຈີນ. ຫຼັງຈາກນັ້ນແມ່ນຈະເດີນທາງກັບຄືນມາຮອດແຂວງສຽມຣຽບໃນວັນທີ 14 ມິຖຸນາ 2026. ປະທານສະມາຄົມທ່ອງທ່ຽວກຳປູເຈຍໄດ້ເນັ້ນຢ້ຳເຖິງຄວາມສຳຄັນຂອງກິດຈະກຳດັ່ງກ່າວໃນຄັ້ງນີ້ ເພື່ອໃຫ້ພວກເຮົາໄດ້ໂຄສະນາສ້າງສິ່ງດຶງດູດໃຫ້ແກ່ນັກທ່ອງທ່ຽວ ຜ່ານຂະບວນລົດຍົນນີ້ ເຊິ່ງກຸ່ມເປົ້າໝາຍແມ່ນນັກທ່ອງທ່ຽວຈີນ ແລະ ກໍນັກທ່ອງທ່ຽວຂອງ ສປປ ລາວ ທີ່ເພິ່ນມັກການເດີນທາງທ່ອງທ່ຽວແບບຂັບລົດຂີ່ລົດຍົນດ້ວຍຕົນເອງ. ດັ່ງນັ້ນ ນີ້ຈຶ່ງເປັນທັງການໂຄສະນາການແລກປ່ຽນວັດທະນະທຳ ແລະ ເສດຖະກິດ. ກິດຈະກຳໃນມື້ນີ້ໄດ້ສະທ້ອນໃຫ້ເຫັນເຖິງຮູບການຂອງການເດີນທາງຂ້າມຜ່ານຈາກປະເທດໜຶ່ງໄປສູ່ອີກປະເທດໜຶ່ງ. ສຳລັບຜູ້ຊົມຊອບການແຕ່ງລົດ ແລະ ການເດີນທາງທ່ອງທ່ຽວອ້ອມໂລກ, ພວກເຮົາຈະເນັ້ນດຶງດູດເປັນພິເສດສຳລັບນັກທ່ອງທ່ຽວຈີນທີ່ອາໄສຢູ່ຕາມຊາຍແດນທີ່ຕິດກັບ ສປປ ລາວ, ເຊິ່ງເຂົາເຈົ້າມັກຈະເດີນທາງເປັນຂະບວນລົດຍົນແບບນີ້. ນອກຈາກນີ້, ກິດຈະກຳດັ່ງກ່າວຍັງສະທ້ອນໃຫ້ເຫັນເຖິງຄວາມສາມັກຄີ, ການແລກປ່ຽນວັດທະນະທຳ, ການແລກປ່ຽນທ່າແຮງບົ່ມຊ້ອນ ແລະ ການສະແດງໃຫ້ເຫັນເຖິງທ່າແຮງດ້ານການທ່ອງທ່ຽວອີກດ້ວຍ. ລັດຖະມົນຕີກະຊວງທ່ອງທ່ຽວຂອງກຳປູເຈຍໄດ້ຍົກຂຶ້ນໃຫ້ເຫັນວ່າ ກິດຈະກຳຂະບວນລົດຍົນຂ້າມຊາຍແດນ ຫຼືວ່າຄາຣາວານທົວແມ່ນ້ຳຂອງລ້ານຊ້າງໃນຄັ້ງນີ້ ກໍຄືກິດຈະກຳລຳດັບທີ 11 ໃນຈຳນວນ 12 ກິດຈະກຳທີ່ກຳປູເຈຍ ແລະ ຈີນໄດ້ຮ່ວມກັນຈັດຂຶ້ນ ເພື່ອຮ່ວມສະເຫຼີມສະຫຼອງປີທ່ອງທ່ຽວລະຫວ່າງກຳປູເຈຍ ແລະ ຈີນ. ອີງຕາມຂໍ້ມູນສະຖິຕິຢ່າງເປັນທາງການຂອງກະຊວງທ່ອງທ່ຽວກຳປູເຈຍລະບຸວ່າ ໃນປີ 2025 ທີ່ຜ່ານມາ, ນັກທ່ອງທ່ຽວຊາວຈີນທີ່ວ່າເດີນທາງມາທ່ອງທ່ຽວຍັງປະເທດກຳປູເຈຍມີຈຳນວນສູງເຖິງ 1,201,681 ຄົນ, ເຊິ່ງເພີ່ມຂຶ້ນແມ່ນ 41.5% ທຽບໃສ່ກັບປີ 2024 ທີ່ຜ່ານມາ. ອັນນີ້ຄືເລື່ອງລາວດີໆຂອງເພື່ອນບ້ານຂອງເຮົາເນາະ, ກໍຄືທາງກຳປູເຈຍ. ນີ້ເປັນກິດຈະກຳຂອງເພື່ອນບ້ານເນາະ ທີ່ວ່າເຂົາເຈົ້າຈັດຂຶ້ນ ກໍຄືດຶງດູດນັກທ່ອງທ່ຽວທີ່ເປັນນັກທ່ອງທ່ຽວລາວ ແລະ ກໍນັກທ່ອງທ່ຽວຈີນໃຫ້ໄປທ່ຽວກຳປູເຈຍຫຼາຍຂຶ້ນ. ຫຼັງໆມານີ້ເຫັນຫຼາຍປະເທດໃນເອເຊຍເຮົາພາກັນເຮັດທຸກວິທີທາງເພື່ອດຶງດູດ ແລະ ກໍຍາດແຍ່ງນັກທ່ອງທ່ຽວຈີນ. ແມ້ແຕ່ ສປປ ລາວຂອງເຮົາກໍຕ້ອງການນັກທ່ອງທ່ຽວຈີນຄືກັນ, ເພາະວ່າຈີນເປັນປະເທດທີ່ໃຫຍ່, ນັກທ່ອງທ່ຽວຫຼາຍ, ກຳລັງຈ່າຍສູງ, ແຕ່ໄດ້ເງິນເຂົ້າຄ່ອນຂ້າງຍາກໜ້ອຍໜຶ່ງສຳລັບນັກທ່ອງທ່ຽວປະເທດຈີນ. ແຕ່ກົງກັນຂ້າມກັນ, ບັນດາປະເທດທີ່ຢູ່ໃນຝັ່ງຢູໂຣບ ຫຼືວ່າອາເມລິກາ ຫຼືເຮົາຮ້ອງກັນວ່າປະເທດພວກແຖບຝຣັ່ງວ່າຊີ້ນະ, ກໍຄືບາງປະເທດເຂົາແອນຕີນັກທ່ອງທ່ຽວຈາກປະເທດຈີນດ້ວຍຫຼາຍປັດໄຈຕົ້ນຕໍຕໍ່ໄປນີ້ເນາະ. ໜຶ່ງກໍຄືຈີນມັນມີທົວສູນຫຼຽນຫຼາຍເນາະ, ໄປສາຍການບິນຈີນແລ້ວກໍໃຊ້ທົວຈີນ, ພັກໂຮງແຮມຈີນ, ກິນຮ້ານອາຫານຈີນ, ກາຍເປັນວ່າປະເທດເຈົ້າພາບນີ້ບໍ່ໄດ້ຫຍັງເລີຍຈາກການທ່ອງທ່ຽວຂອງນັກທ່ອງທ່ຽວຈີນ, ເພາະວ່າເຂົາໃຊ້ບໍລິການຂອງຄົນຈີນດ້ວຍກັນ. ແລະ ຕໍ່ມານັກທ່ອງທ່ຽວຈີນບໍ່ຄ່ອຍມີມາລະຍາດໃນສາຍຕາຂອງຝຣັ່ງເນາະ, ສ່ວນຫຼາຍກໍຈະເປັນລັກສະນະແບບນັ້ນ. ໂດຍພຶດຕິກຳຄົນຈີນສ່ວນໃຫຍ່ມັກຈະມີຄວາມໝັ້ນໃຈ ແລະ ກໍເປັນຕົວຂອງຕົວເອງສູງ, ເວົ້າຈາສຽງດັງໃນສະຖານທີ່ສາທາລະນະ, ໃນໂຮງແຮມ, ໃນລົດໄຟຟ້າ, ລວມທັງສະຖານທີ່ທ່ອງທ່ຽວ ແລະ ກໍຮ້ານອາຫານນຳດ້ວຍ. ນອກນັ້ນຍັງມີຫຼາຍພຶດຕິກຳທີ່ຄົນຝຣັ່ງບໍ່ຄ່ອຍມັກຄົນຈີນ, ຍ້ອນວ່າຄົນຈີນນີ້ມັກສູບຢາຕາມທີ່ສາທາລະນະ, ລວມທັງເລື່ອງຂອງການຖົມນ້ຳລາຍຄາຍຂີ້ເຖີຕາມທີ່ສາທາລະນະ, ລວມທັງການບໍ່ປະຕິບັດຕາມກົດລະບຽບສັງຄົມ, ເປັນຕົ້ນແມ່ນການຕໍ່ຄິວເພື່ອເຂົ້າໃຊ້ບໍລິການຕ່າງໆ ແລະ ກະຈຸດປະກາຍໃນເລື່ອງຂອງການຕໍ່ຕ້ານຄົນຈີນ ກໍຄືຕົ້ນກຳເນີດຂອງໂຄວິດ-19 ເຊິ່ງເປັນສາເຫດວ່າເປັນຫຍັງຫຼາຍປະເທດໃນຢູໂຣບ ແລະ ກໍອາເມລິກາ ເຂົາບໍ່ຢາກຈະຕ້ອນຮັບນັກທ່ອງທ່ຽວຈາກປະເທດຈີນ, ແຖມມີການຢຽດຄົນເອເຊຍວ່າເປັນຄົນຈີນທັງໝົດເນາະ. ອັນນີ້ກໍຄືສິ່ງທີ່ເຮົາເຫັນຕາມໂຊ ຊຽວຕ່າງໆ ແລະກະຂ່າວທີ່ວ່າມັນເກີດຂຶ້ນເນາະ. ອັນນີ້ຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ช่องทางที่คุณสามารถรับชมข่าวสารจาก Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.